ໄປແລ້ວທຸກຄົນ ມັນຊິລົງຫ້ວຍຄືນແລ້ວ ຊິລົງຫ້ວຍຄືນແລ້ວເດີນີ້. ໂອ້ ໜ້າຕາກໍລັກສະນະແບບກ້ອຍຫັ້ນແຫຼະທຸກຄົນ ຕ່າງແຕ່ວ່າເຮົາບໍ່ໃສ່ເຂົ້າຂົ້ວເນາະ. ແມ່ນ. ແມ່ນ ເຮົາບໍ່ໃສ່ເຂົ້າຂົ້ວ ມີແຕ່ຕຳໝາກເຜັດໃສ່. ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ຫຼັງຈາກທີ່ວ່ານ້ອງປານໄດ້ໄປສອນມາແລ້ວເນາະ ນີ້ໜ້າຕາຂອງກຸ້ງກັບປາກໍຈະໄດ້ປະມານນີ້ເນາະ ໄດ້ຫຼາຍເຕີບ ພວມເຕັ້ນເລີຍນີ້. ມື້ນີ້ຊິໃຫ້ເອື້ອຍເນາະ ຫຼືວ່າສາວນິດພາຊົມເພິ່ນເຮັດຂອງກິນໃຫ້ມື້ນີ້. ຫິວເຂົ້າແຮງ ຫິວເຂົ້າແຮງ ເມື່ອຍແລ້ວ ບໍ່ໄດ້ວົນກັບຂອງກິນຂອງຢາກເລີຍ ກໍເລີຍໃຫ້ຄົນຢູ່ເຮືອນເຮັດເນາະ. ນັ້ນກໍຄືສາວນິດພາຊົມ ກຳລັງຈະເຮັດ. ສະບາຍດີ. ອຸ້ຍ ເອົາໃໝ່. ເພິ່ນຍັງຊິເຮັດຂອງກິນເນາະ ເພິ່ນຊິເຮັດເມນູມື້ນີ້ກໍຄື ໄອ້ສັງເກາະ ກຸ້ງລອຍນ້ຳ ກຸ້ງລອຍນ້ຳແຈ່ວເນາະ ກຸ້ງລອຍນ້ຳຈິ້ມເນາະ. ດຽວໄປເບິ່ງສາວນິດເພິ່ນເຮັດເນາະ. ນີ້ວາບມາທາງສາວນິດພາຊົມເນາະ ເພິ່ນເຮັດນ້ຳແຈ່ວ. ສະບາຍດີເດີ ສະບາຍດີ FC ຂອງສາວປານເນາະ. ກຳລັງຕຳນ້ຳແຈ່ວ ຫຼືວ່ານ້ຳຈິ້ມເນາະ ເຮັດລັກສະນະແຈ່ວຊີຟູດຫັ້ນແຫຼະເດີທຸກທ່ານ. ເຮົາຈະເຮັດລົດຊາດສົ້ມໆ ນົວໆ ເຜັດໆ ແດ່ໜ້ອຍໜຶ່ງເນາະ. ໃສ່ສົ້ມໆ ແດ່ເດີ. ແມ່ນ ສົ້ມໆ ເຜັດໆ ນົວໆ ແຊບໆ ຈ້າ ຄົບລົດ ເນາະ. ເພິ່ນຕຳກະຊິສຳເລັດແລ້ວລະເນາະ. ນີ້ກະກຸ້ງຂອງເຮົາ ກຸ້ງຊີຂອງເຮົາກະ ໂອ້ ໜ້າຕາສົດໆ ໃໝ່ໆ ເລີຍນີ້. ໜ້າແຊບຂະໜາດ. ອຸ້ຍ ເຕັ້ນໝົດລະ ເຕັ້ນໄປແລ້ວເດ້ນີ້. ກຸ້ງເຕັ້ນ. ອັນນີ້ບໍ່ແມ່ນກຸ້ງເຕັ້ນເດີ ອັນນີ້ເຮົາຈະເຮັດກຸ້ງລອຍແຈ່ວ ກຸ້ງລອຍແຈ່ວເນາະ. ແມ່ນ ເອົາໄປເບິ່ງເພິ່ນເຮັດນ້ຳແຈ່ວເນາະ. ທາງນີ້ກໍຖ່າຍຄລິບຢູ່. ໃສ່ໝາກນາວສອງປຽງ ແລ້ວກໍໂຄເລ ໂຄເລອີກ. ບໍ່ມີຫອມປ້ອມ ບໍ່ມີຜັກຊີຝຣັ່ງ. ເອີຍ ແມ່ນແຫຼະ ແມ່ນບໍ່? ບໍ່ມີຜັກຊີ. ອ່ະ ໄດ້ທີ່ບັດນີ້. ໃສ່ຜັກຫອມເຮົາມີບໍ່? ໄດ້ທີ່ແລ້ວນະຈ້າ ບັດນີ້ຈ້າ ນີ້ໄດ້ທີ່ແລ້ວເດີ. ຜັກຫອມຍັງທັນເກັບ ກຳລັງໄປເກັບ ກຳລັງໄປເກັບຜັກຫອມເນາະ ເດັດໆ ຂອງເຮົາ. ເອົາ ບັດນີ້ເຮົາກະຊິມາຊອຍຜັກຫອມເນາະ ຊອຍຫອມບົວ. ຊອຍຫອມ ຜັກຫອມຂອງເຮົາກະຊິມີສະລະແໜ່ເນາະ ຜັກຫອມປົ່ນ ແລ້ວກະຜັກຫອມບົວ ຫອມບົວກັບຜັກຫອມປົ່ນເນາະ ຫຼືວ່າທາງລາວເອີ້ນສະລະແໜ່ ເອີຍ ຫຼືວ່າທາງໄທເອີ້ນຜັກສະລະແໜ່ເນາະ. ສຽງງົວ ທຳມະຊາດສຸດໆ ທຳມະຊາດແຮງຈ້າ ບ້ານໜອງປານລາວໃຕ້ນີ້. ແມ່ນ ໃກ້ແລ້ວບໍ່ນໍ? ໃກ້ແລ້ວເດີ ເສັດແລ້ວນີ້ ໂອ້ ກຸ້ງເຕັ້ນແບບນີ້ເລີຍ. ແຮງຫິວເຂົ້ານີ້ ພວມໆ ເນາະ. ນີ້ ກຸ້ງເຕັ້ນແບບນີ້ເລີຍ. ອົດໃຈ ອົດໃຈເອົາ. ມາ ບັດນີ້ກະ ເທແຈ່ວ ໃສ່ເລີຍນະ ເທແຈ່ວເລີຍ. ໂອ້ ກຸ້ງຊິບໍ່ເຕັ້ນບໍ່ບາດນີ້? ເຕັ້ນຫັ້ນແຫຼະ. ຈະໄປແລ້ວ ວ້າຍ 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 ຊິໄປແລ້ວທຸກຄົນ ມັນຊິລົງຫ້ວຍຄືນແລ້ວ ຊິລົງຫ້ວຍຄືນແລ້ວ. ແທນທີ່ເຮົາກໍຊິມີຝາໝໍ້ເນາະ ມາງວມໄວ້. ໂອ້ຍ ຈັກໜ້ອຍກະ ຈັກໜ້ອຍເພິ່ນກະເຫຍົາດອກ. ຊິລົງໄປຫ້ວຍຄືນແລ້ວເດີ ກຸ້ງນ້ອງປານກໍໄດ້. ບັນຍາກາດ ສະພາບແວດລ້ອມກໍແບບນີ້ເດີ ຄ ຄືຄື້ນແຮງ. ສະພາບແວດລ້ອມ ມີທັງສຽງງົວ ສຽງໝູ ໝາ ເປັດ ໄກ່ ກະຢ່າເນາະ ແນວຢູ່ໄຮ່ຢູ່ນາກະແບບນີ້ລະທຸກຄົນ. ໃສ່ຜັກຫອມບາດນີ້. ທີນີ້ກໍໃສ່ຜັກຫອມລົງໄປ ແລ້ວເຮົາກໍຄົນເລ ຄົນເລ ໂອ້ຍ ອົດໃຈຟັງນຳກັນເດີນີ້. ໂອ້ ໜ້າຕາກະລັກສະນະແບບກ້ອຍຫັ້ນລະທຸກຄົນ ຕ່າງແຕ່ວ່າເຮົາບໍ່ໃສ່ເຂົ້າຂົ້ວເນາະ. ແມ່ນ. ແມ່ນ ເຮົາບໍ່ໃສ່ເຂົ້າຂົ້ວ ມີແຕ່ຕຳໝາກເຜັດໃສ່ກັບເກືອແປ້ງນົວ ສ່ຳນັ້ນເນາະ. ໝາກນາວບໍ່ໃຫ້ຂາດ ນ້ຳຕານພ້ອມ. ນີ້ຢຸດເຕັ້ນແລ້ວ ໃສ່ລະ ຄົນເລບາດນີ້ ຄົນໆ ແລ້ວກະຊິມເບິ່ງ. ຊິມເບິ່ງ ຊິມເບິ່ງ ແຊບຢູ່ບໍ່? ຫິວເຂົ້າແລ້ວ. ຄັກທຸກຄົນ ສຸດຍອດ ແຕ່ວ່າຢາກເຜັດ. ເຜັດບໍ່? ແມ່ນ ຢາກເຜັດເນາະ ກະມີແຕ່ໃສ່ໝາກນາວຕື່ມ. ໃສ່ໝາກນາວ. ໃສ່ໝາກນາວຕື່ມເນາະ. ແມ່ນ. ໂອ້ຍ ກຸ້ງໄປແລ້ວທຸກຄົນ. ໂອ້ຍ ມີຕະຫຼອດຊີວິດ. ສາທຸ ບໍ່ໃຫ້ບາບໃຫ້ເວນເດີ ເພາະວ່າມັນເປັນອາຫານຂອງພວກເຮົາເນາະ ບໍ່ແມ່ນທຳລາຍ ຫຼືວ່າເຮັດທາລຸນສັດແຕ່ຢ່າງໃດ. ຫົວຂວັນບາບ ຕົບປາກເຈົ້າຂອງດ່ວນ. ດຽວນ້ອງປານຊີມເບິ່ງເນາະວ່າຊິເປັນຈັ່ງໃດ ກະຄືຊິແຊບຢູ່ດອກເນາະ. ຫອມເນາະ ຫອມໝາກນາວ. ຄັນເຮົາໃສ່ເຂົ້າຂົ້ວມັນຈະເປັນແບບກ້ອຍ ມັນຄືຊິບໍ່ແຊບ. ອັນນີ້ເຮົາເຮັດກຸ້ງລອຍແຈ່ວເນາະ. ແຊບບໍ່? ສຸດຍອດເລີຍ. ມາ ມາ ແຊບ ຊີມນຳແດ່. ສົ້ມ ຫວານ ເຄັມ ໂອ້ ນົວ. ມີເຄັມນຳອີກ. ໂອ້ຍ ຊິບໍ່ແຊບລະບາດນີ້. ໂອ້ ໝາກະຢາກນຳ. ໝາກະຢາກນຳອີກ. ໂອ້ຍ. ໂອ້ຍເນາະ ໂອ້ຍ ກຸ້ງ. ມາ ມາຕັກໃຫ້ແດ່. ແຊບຢູ່ບໍ່? ແຊບ ແຊບ ແຊບ. ເອົາ ໃຫ້ນ້ອງປານຊີມເບິ່ງ. ນີ້ໜ້າຕາເນາະ. ແຊບ. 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 ແຊບ ອອກສົ້ມໆ ນົວໆ ຫວານໆ ໜ້ອຍໜຶ່ງ. ເຜັດໜ້ອຍໜຶ່ງ ແລ້ວກະຫວານໜ້ອຍໜຶ່ງ ຫວານໜ້ອຍໜຶ່ງຊື່ໆ. ພໍດີ. ແມ່ນ ພໍດີ. ພໍດີປາກກັບນ້ອງປານເລີຍເນາະ. ເຮັດກິນພໍໄດ້ຢູ່ເດີ ພໍຊິໄດ້ເປັນລູກສະໃພ້ທາງຝັ່ງໄທຢູ່ບໍ່? ຮັບສະໝັກລູກເຂີຍເດີ ທາງນີ້ເດີ. ທາງນີ້ກະຖ່າຍຄລິບ. ເພິ່ນຖ່າຍຄລິບນຳ. ສຳເລັດແລ້ວເນາະ. ແມ່ນ ສຳເລັດແລ້ວຈ້າ. ມາກິນກ້ອຍກຸ້ງນຳກັນເດີຈ້າ. ບໍ່ແມ່ນ ລືມ. ກຸ້ງລອຍແຈ່ວ. ມາກິນກຸ້ງລອຍແຈ່ວນຳກັນເດີຈ້າ. ນີ້ກຸ້ງລອຍແຈ່ວເນາະ ສຳເລັດເສັດສິ້ນແລ້ວເດີ. ມາກິນນຳກັນເດີຈ້າ ແຊບໆ. ມື້ນີ້ກຸ້ງສົດໆ ໃໝ່ໆ ແຊບແນ່ນອນ. ໄປໆ ກິນເຂົ້າບາດນີ້. ມາເດີທຸກຄົນ ມາເດີ.